ອ້າວ ຕອນນີ້ມາຮອດຂົວອັນນີ້ແລ້ວເດີ. ນ້ຳໃຫຍ່ຂະໜາດເລີຍ ຂົວແກ້ງສາງເນາະ. ກຳລັງຊິຂຶ້ນໄປຫາປາເດີ ຢູ່ເຂື່ອນນ້ຳລຶກ. ກຳລັງເດີນທາງ. ຕອນນີ້ມາຮອດທ່າເຮືອແລ້ວເນາະ. ຂົນເຄື່ອງຂຶ້ນເຮືອແລ້ວຮຽບຮ້ອຍ ແລ້ວເຮົາກະຂີ່ເຮືອລົງກອງເນາະ ງວດນີ້ເນາະ. ງວດນີ້ເຮົາຈະລົງກອງເດີ. ແຕ່ລະເທື່ອໄປເຖິງ ອ້າວ ເຮົາກະໄດ້ມາຮອດໝາຍເປັນທີ່ຮຽບຮ້ອຍແລ້ວເນາະ. ເຮົາມາຮອດແລ້ວມັນກະໄດ້ຄ່ຳມືດຈື່ຕາເປັນທີ່ຮຽບຮ້ອຍແລ້ວເດີ. ນີ້ ຕອນນີ້ມືດຕຶກໆເລີຍເນາະ. ນີ້ ເຮົາກະໄດ້ກຽມອຸປະກອນຊິລົງດຳນ້ຳຫັ້ນເນາະ. ມີແຕ່ໜ້າກາກກັບປືນແຫຼມເດີ ບໍ່ໄດ້ມີອຸປະກອນຊ່ວຍຫາຍໃຈໃດໆເດີ ມີແຕ່ກັ້ນໃຈດຳເອົາເດີ. ມາລຸ້ນໄປນຳກັນເດີວ່າຊິເຈີປາບໍ່ເນາະ. ຈັງຫວະນີ້ເຮົາກໍໄດ້ມຸດລົງໄປ ມຸດລົງໄປຕາມຊອກຫີນນີ້ແຫຼະເນາະ. ນີ້ເປັນໝາກຫີນມະລຶງຄຶງຄັງມະລົງຄົງເຄັ່ງເລີຍເນາະ. ນີ້ເປັນກ້ອນເປັນໜ່ວຍເປັນໂງ່ນບັກໃຫຍ່ເລີຍເນາະ. ໂອ້ ມື້ນີ້ນ້ຳໃສດີເດີ ເດ້ ນ້ຳໃສປິ້ງເລີຍເນາະ. ເຮົາກໍມຸດໄປເລື້ອຍໆເລີຍເນາະ. ມຸດໄປເລື້ອຍໆ ໄປເລື້ອຍໆເລີຍ ຈົນກວ່າຈະເຈີປາຫັ້ນແຫຼະເນາະ. ຂຶ້ນມາຫາຍໃຈເນາະ ແລ້ວກະລົງໄປໃໝ່ອີກເນາະ. ຈັງຫວະນີ້ກະເຈີປາເຄິງເນາະ. ໂອ້ ຈັງຫວະນີ້ຊັດເຂົ້າໄປ ໂອ້ຍ ໄປຈ່ອຍເລີຍເນາະ ໄປວ່າງໆເລີຍ. ໄປທາງໃດລະຫຸ? ໂອ້ ບໍ່ເຂົ້າຊ້ຳເນາະ. ໂອ້ ໄປໃສລະວະ? ໂອ້ ສົງໄສເຂົ້າໂງ່ນຫີນໄປແລ້ວເນາະ ເຂົ້າເທີມຫີນແລ້ວເນາະ. ນີ້ ບໍ່ໄດ້ຊ້ຳເດີ. ໂອ້ ເສຍດາຍເດ້. ໂອ້ຍ ເສຍດາຍຄັກ. ແມ່ ສາຍຢາງເຮົາເປັນອັນນີ້ແຫຼະເດີ ເດ້ ມັນກະຂາດໄດ້ແລ້ວເນາະ ສາຍຢາງກະໄດ້ ກະໄດ້ມັດຕໍ່ກັນມາຫຼຸດປູດປີດຈັ່ງຊີ້ເລີຍເນາະ. ໂອ້ ໂຕປະມານ 3 ໂລເດີ ໂຕເມື່ອກີ້ເດີ ໃຫຍ່ເຕີບເນາະ. ເຮົາກໍຫ້າງໃໝ່ເນາະ ຂຶ້ນຢາງໃໝ່. ອຶບ ອຶບ ຫ້າງເບິດເລີຍເນາະ. ນີ້ ຍັງບໍ່ເຂົ້າເສີຍເນາະ. ໂອ້ ເຮົາກໍໄດ້ມຸດລົງໄປໃໝ່ເນາະ. ຈັງຫວະນີ້ກໍໄປນຳຊອກປາເຄິງໂຕນັ້ນແຫຼະເນາະ ຈັກໄປລີ້ຢູ່ໃສລະບຸ. ກໍມຸດໄປເລື້ອຍໆ ມຸດໄປຕາມຊອກຫີນນີ້ອີກເນາະ. ມຸດໄປເລື້ອຍໆ ເລື້ອຍໆ ຈົນກວ່າຈະເຈີປູເຈີປາພຸ້ນແຫຼະເນາະ. ອ້າວ ຈັງຫວະນີ້ຂຶ້ນມາຫາຍໃຈເນາະ ກໍໄດ້ດຳລົງໄປອີກ. ຈັງຫວະນີ້ເຈີແລ້ວ ໃສ ໄປໃສລະ? ນີ້ໆໆໆ ໃສ ໃສ ໃສ? ອ້າວ ໂອ້ ບໍ່ແມ່ນຊ້ຳເນາະ. ໂອ້ ຕະຫຼາຍເນາະ ບໍ່ແມ່ນປາຊ້ຳເດີ ຕະຫຼາຍເນາະ. ເຮົາກໍໄປເລື້ອຍໆອີກ ໄປເລື້ອຍໆ ໄປເລື້ອຍໆ ຕາມຊອກຫີນນີ້ແຫຼະເນາະ. ໄປເລື້ອຍໆເລີຍ ຂຶ້ນມາຫາຍໃຈອີກເນາະ. ພັກຜ່ອນບາດໜຶ່ງກ່ອນ ລົງໄປອີກ. ຈັງຫວະນີ້ ໂອ້ ມົນປາຍາເນາະ. ນີ້ມີຍາເດ້. ເຮີ້ຍ ອີຫຍັງແວບໆ ໃສ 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 ໃສ? ເອີ ເດ້ໆໆໆ ໂອ້ ປາສູດເນາະເດ້ ສອງໂຕເດີເດ້ ມາລີ້ຢູ່ນີ້ເນາະ ປາສູດເນາະ. ໂອ້ ໃສ ໄປໃສລະ? ຮະ ນີ້ໄປໃສລະ? ເມື່ອກີ້ຢູ່ກ້ອງຂອນນີ້ແຫຼະ. ຮະ ເຫັນແຕ່ປາຍາເນາະ ມົນປາຍາແລ້ວ. ເອີ ເດ້ໆໆໆ ເຫັນແລ້ວ ເຫັນແລ້ວ ນີ້ເດ້. ໂອ້ ແຕ່ວ່າເຮົາບໍ່ເອົາເດີ ປາສູດນີ້ເນາະ ມັນໂຕນ້ອຍໂພດເນາະ ປະມານ 3 ນິ້ວນີ້ແຫຼະເນາະ. ເຮົາກໍໄປຊອກເອົາໂຕໃໝ່ເນາະ. ນີ້ ຈັງຫວະນີ້ເຈີແລ້ວ ນີ້ໆໆໆໆ ໃສ ຂ້າມມາຝັ່ງນີ້ແລ້ວບໍ? ເອີ ເດ້ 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 ເອົາ ໄປໃສອີກລະ? ຮະ ໄປໃສລະ? ເອີ ເດ້ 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 ຈັງຫວະນີ້ ຊັດເຂົ້າໄປ ໂອ້ ລຽບຮ້ອຍເນາະ ດິນດອງແດງດອງແດງເລີຍເນາະ. ເອີ ລຽບຮ້ອຍເລີຍໂຕນີ້ນະ. ນີ້ ໄຊງາມໆເລີຍນີ້ ປະມານສັກ 3 ຂີດບໍ່ເນາະ ໂຕນີ້. ເຮົາກໍໄດ້ມຸດລົງໄປໃໝ່ເນາະ ຈັງຫວະນີ້ ໂອ້ ເຈີປານິນໃຫຍ່ ເຈີປານິນໃຫຍ່ ເດ້ ເດ້ ຈັງຫວະນີ້ ຊັດເຂົ້າໄປ ໂອ້ ດິນແຮງຂະໜາດໂຕນີ້ນະ ດອງແດງດອງແດງເລີຍເນາະ. ໂຕໃຫຍ່ເດີໂຕນີ້ເດີ ໂລປາຍພຸ້ນເດີໂຕນີ້. ນີ້ ໂຕນີ້ປະມານສັກໂລ 2 ໂລ 3 ຂີດນີ້ແຫຼະເນາະ ໂຕນີ້. ນີ້ ລະວັງເດີ ມັນດິນປັກມືເດີ ເດີ ນີ້ ໂອ້ ເດ້ ມັນດິນແທ້. ເຮົາກໍໄດ້ມຸດລົງໄປໃໝ່ ຈັງຫວະນີ້ ນີ້ ນີ້ ອ້າວ ຕາລາຍ ບໍ່ແມ່ນເນາະ ຄືວ່າແວບໆ ບໍ່ແມ່ນຊ້ຳ. ເຮົາກໍໄດ້ຊອກໄປອີກເນາະ ຕາມໂຂດຫີນ ຕາມຊ່ອງຫີນນີ້ແຫຼະເນາະ. ໄປເລື້ອຍໆ ໄປເລື້ອຍໆ ຈັງຫວະນີ້ແມ່ນບໍ່? ບໍ່ແມ່ນເນາະ ນຶກວ່າແມ່ນປາ ບໍ່ແມ່ນຊ້ຳ. ຂຶ້ນມາຫາຍໃຈແລ້ວກໍລົງໄປໃໝ່. ຈັງຫວະນີ້ຄຸ້ນກຸບເລີຍ ແມ່ນປາຢູ່ບໍ່? ເອີ ແມ່ນໆໆໆ ເດ້ໆໆ ເຫັນແວບໆໆ ຊັດເຂົ້າໄປ. ຮະ ຖືກຢູ່ບໍ່ລະ? ຖືກບໍ່? ຈັ່ງໃດ? ເອີ ເດ້ໆໆ ຖືກຢູ່ເນາະ ນີ້ ນີ້ ໂຕນີ້ງາມໆເລີຍນີ້. ໂອ້ ງາມໆເລີຍໂຕນີ້. ກະນີ້ມຸດລົງໄປໃໝ່ເນາະ. ຈັງຫວະນີ້ກໍໄປຊອກຫີນອີກ. ເອີ ເຫັນແລ້ວໂຕນີ້. ຈັງຫວະນີ້ຊັດເຂົ້າໄປ. ໂອ້ ດິນດອງແດງ ດອງແດງ ດອງແດງເລີຍໂຕນີ້ນະ. ໂອ້ ລຽບຮ້ອຍແທ້ ເປັນຈັ່ງຊີ້ເນາະ ນີ້ ນີ້ ດິນດອງແດງ ດອງແດງເລີຍ. ນີ້ ງາມໆເລີຍເນາະ ໂຕນີ້ກໍໄດ້ເນາະ. ໂອ້ ປະມານນີ້ແຫຼະເດີ.